ພີ່ນ້ອງ ບໍ່ວ່າຈະເປັນພີ່ນ້ອງທາງພາຍໃນ ແລະ ຕ່າງປະເທດ ທ່ານຜູ້ຊົມເອີຍ ຝາກເຂົ້າມາຕິດຕາມຮັບຊົມ ຝາກເຂົ້າມາເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງເອີຍ ຝາກເຂົ້າມາສະໜັບສະໜູນໃຫ້ນ້ອຍບ່າວລາວໄດ້ສືບຕໍ່ໄດ້ສ້າງບ້ານ ທີ່ສ້າງຄອບຄົວໃໝ່ ຊິເຂົ້າປີໜຶ່ງແລ້ວພີ່ນ້ອງເອີຍ ຍັງບໍ່ທັນໄດ້ສຳເລັດພີ່ນ້ອງເອີຍ ກໍປະມານນີ້ພີ່ນ້ອງເອີຍ. ກະຫຼາຍຄົນໜ້າຈະວ່າ ໜ້າຈະເບິ່ງກໍຄືວ່າງ່າຍພີ່ນ້ອງເອີຍ ສຳລັບຄົນມີເງິນພີ່ນ້ອງເອີຍ ວ່າເຮັດຄາວດຽວກໍຖືວ່າໄດ້ພີ່ນ້ອງ ແຕ່ສຳລັບນ້ອຍບ່າວລາວກໍຖືວ່າຫຼາຍທີ່ສຸດໃນຊີວິດພີ່ນ້ອງເອີຍ ກໍເປັນຄັ້ງແລກໃນຊີວິດທ່ານຜູ້ຊົມເອີຍ ທີ່ຮ່ວມກັນໄດ້ສ້າງບ້ານ ຫຼືວ່າສ້າງຫຼັງຄາພີ່ນ້ອງເອີຍ ກໍເປັນບາດກ້າວແລກພີ່ນ້ອງເອີຍ ບາດກ້າວແລກຂອງຊີວິດພີ່ນ້ອງເອີຍ ທີ່ໄດ້ສ້າງມາ ກໍບໍ່ແມ່ນວ່າແຕ່ງົບນ້ອຍບ່າວລາວຜູ້ດຽວພີ່ນ້ອງເອີຍ ກໍຊ່ວຍກັນກັບພໍ່ເຖົ້າແມ່ເຖົ້າ ແລ້ວກໍເມຍນ້ອຍບ່າວລາວພີ່ນ້ອງເອີຍ ກໍຮ່ວມກັນ ຈຶ່ງໄດ້ມາສ່ຳນີ້ພີ່ນ້ອງເອີຍ ກໍຖືວ່າຄົນດຽວແມ່ນບໍ່ໄດ້ຢ່າງແນ່ນອນພີ່ນ້ອງເອີຍ ກໍຮ່ວມກັນ ທັງພໍ່ເຖົ້າແມ່ເຖົ້າ ກະລູກເມຍພີ່ນ້ອງເອີຍ ກໍໄດ້ອອກມາຊ່ວຍທ່ານຜູ້ຊົມເອີຍ ກະໄດ້ມາສ່ຳນີ້ທ່ານຜູ້ຊົມເອີຍ ກະຍັງບໍ່ທັນແລ້ວເດີພີ່ນ້ອງເອີຍ ກະຈັ່ງໃດກະຝາກພີ່ຝາກນ້ອງ ຝາກ FC ທາງພາຍໃນ ແລະ ຕ່າງປະເທດພີ່ນ້ອງເອີຍ ຝາກເຂົ້າມາສະໜັບສະໜູນ ຝາກເຂົ້າມາເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ ເພື່ອຈະໄດ້ສ້າງໃຫ້ສຳເລັດຫັ້ນແຫຼະພີ່ນ້ອງເອີຍ ກະຄວາມຝັນກະຢາກເຮັດທາງຂ້າງໃຫ້ມັນແລ້ວພີ່ນ້ອງເອີຍ ເພາະຢ້ານຝົນ ເວລາຝົນຕົກໄປສັງ ແລ້ວກະຝົນມັນພະ ຝົນມັນເຂົ້າພີ່ນ້ອງເອີຍ ແລ້ວກະລົມພີ່ນ້ອງເອີຍ ຖ້າວ່າເຮົາປະແບບນີ້ນີ້ ມັນມີຄວາມສ່ຽງຕໍ່ການລົມພັດ ຖືກລົມຖືກອີ່ສັງແຫຼະພີ່ນ້ອງເອີຍ ຖ້າວ່າມີກໍ່ທາງຂ້າງອ້ອມແອ້ມໄວ້ ກໍໜ້າຈະດີກວ່າພີ່ນ້ອງເອີຍ ກະແບບວ່າອີ່ມໃຈແດ່ພີ່ນ້ອງເອີຍ ແຕ່ວ່າຊ່ວງນີ້ບໍ່ສະບາຍໃຈພີ່ນ້ອງເອີຍ ກະເນື່ອງຈາກວ່າ ກະຄືທີ່ເຫັນແຫຼະພີ່ນ້ອງເອີຍ ດິນຟ້າອາກາດສະໄໝຊຸມື້ນີ້ມັນບໍ່ເອື້ອອຳນວຍແຫຼະພີ່ນ້ອງເອີຍ ບໍ່ຄືແຕ່ເກົ່າແຕ່ຫຼັງພີ່ນ້ອງເອີຍ ກະເວລາຍາມຝົນກະຝົນຕະຫຼອດພີ່ນ້ອງເອີຍ ຍາມລົມກະລົມແຮງພີ່ນ້ອງເອີຍ ອີ່ຫຍັງອີ່ຫຍັງກະບໍ່ຢູ່ຫັ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ສຳລັບຄລິບນີ້ກໍປະມານນີ້ພີ່ນ້ອງເອີຍ ກໍຊິໄດ້ອັບເດດຫຼັງຄາໃຫ້ພີ່ໃຫ້ນ້ອງໄດ້ມາເບິ່ງພີ່ນ້ອງເອີຍ ກໍບໍ່ສຳເລັດ ແຕ່ກໍເປັນບາດກ້າວໜຶ່ງພີ່ນ້ອງເອີຍ ແຕ່ສຳເລັດບາດກ້າວໜຶ່ງພີ່ນ້ອງເອີຍ ກໍໄດ້ມາສ່ຳນີ້.